ເຈົ້າ ສະບາຍດີທຸກທ່ານ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບ້ານ ອີກເຊັ່ນເກົ່າເຊັ່ນເຄີຍເນາະ, ກໍຄືຊ່ວງນີ້ເປັນຊ່ວງບັນຍາກາດຂອງທຣິບທ່ອງທ່ຽວຊຽງໃໝ່ນັ້ນເອງເນາະ. ຕອນນີ້ເຮົາຢູ່ທີ່ຈັງຫວັດຊຽງໃໝ່ ຢູ່ທີ່ສວນດອກໄມ້ສວນໜຶ່ງເນາະ ທີ່ວ່າເປັນສວນທີ່ມີຄວາມສວຍງາມ ແລ້ວກະມີຊື່ສຽງໂດ່ງດັງເນາະ ທີ່ວ່າທາງບໍລິສັດຝັ່ງໄທ ພາສໂກ ເວີນວາຍ ທີ່ໄດ້ນຳພາບໍລິສັດພາສໂກລາວເຮົາມາທ່ຽວໃນຄັ້ງນີ້ເນາະ, ກະຄືເປັນການທ່ອງທ່ຽວອີກທ່ອງທ່ຽວໜຶ່ງທີ່ວ່າສຳຄັນເນາະ. ເຊິ່ງຂ້າພະເຈົ້າເອງກະເດີນທາງມາກັບທີມງານປະມານ 30 ກວ່າທ່ານເນາະ, ແຕ່ວ່າຕອນນີ້ເຮົາກະຢູ່ກັບແຂກຮັບເຊີນ ກະຄືຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ ທັງເປັນຄະນະຂອງບໍລິສັດທີ່ເພິ່ນກະຮ່ວມເດີນທາງມາເນາະ. ຂ້າພະເຈົ້າກະຊິສຳພາດເພິ່ນເນາະ, ຂໍອະນຸຍາດສຳພາດເພິ່ນວ່າເພິ່ນມີຄວາມຮູ້ສຶກແນວໃດ ຫຼືວ່າປະທັບໃຈຫຍັງແດ່ທີ່ວ່າມາທ່ຽວກັບເຮົາຄັ້ງນີ້ເນາະ. ສະບາຍດີອາຈານ. ເຈົ້າ ສະບາຍດີເນາະ, ຂ້າພະເຈົ້າ ກອງແກ້ວ ອິນທະລາສີ. ເຈົ້າເນາະ, ສຳລັບຂ້າພະເຈົ້າເນາະ ຖາມວ່າມີຄວາມຮູ້ສຶກແນວໃດເນາະ, ທຸກຄັ້ງທີ່ວ່າທ່ຽວກັບບໍລິສັດພາສໂກລາວເນາະ, ຂ້າພະເຈົ້າຮູ້ສຶກຕື່ນເຕັ້ນ ຕື່ນເຕັ້ນຕະຫຼອດເນາະ, ຄືມັນເປັນຄວາມໝາຍວ່າແບບ ມັນທັງມີຄວາມສຸກ ແລ້ວກະມີຄວາມອົບອຸ່ນ ແລ້ວກະມີການແບບສະບາຍໃຈໄປພ້ອມໆກັນເນາະ. ເຈົ້າ, ມາທ່ຽວຄັ້ງນີ້ແບບ ຈຸດໃດທີ່ວ່າເຮົາແບບປະທັບໃຈ ແບບຕື່ນເຕັ້ນ ແບບວ່າເຫັນແລ້ວມັນແບບ ມັນແປກໃໝ່ຫັ້ນນະ ອາຈານ? ຖາມວ່າຈຸດໃດເນາະ, ແມ່ນ ກໍຄືຈຸດແລກເລີຍທີ່ຕື່ນເຕັ້ນກໍຄືການນັ່ງເຄື່ອງບິນເນາະ, ເວົ້າງ່າຍກໍຄືຂີ່ຍົນມາເນາະ, ເຊິ່ງວ່າມັນເປັນຄວາມປະທັບໃຈຫຍັງທີ່ວ່າແບບວ່າເຮົາບໍ່ເຄີຍໄດ້ລອງ ບໍ່ເຄີຍໄດ້ສຳຜັດເນາະ, ໂດຍສະເພາະກໍຄືການບໍລິການ ການດູແລເນາະ ເທກແຄດູແລ, ແລ້ວກະຈຸດທີ່ຕື່ນເຕັ້ນເນາະ ກໍຄືໜຶ່ງເລີຍ ເລີ່ມຕົ້ນເຮົາມາເນາະ ເຮົາກະຄິດວ່າໄດ້ຍິນແຕ່ວ່າຊຽງໃໝ່ເນາະ ແຕ່ກ່ອນ ເພາະວ່າເພິ່ນເວົ້າວ່າມັນໜາວເນາະ ກໍຄິດຢ້ານມັນໜາວນະ ອາກາດຈະເຢັນ, ພໍມາເຫັນແລ້ວ ຈຸດທີ່ຕື່ນເຕັ້ນມາຮອດມື້ແລກເລີຍແມ່ນຮ້ານອາຫານແກ່ແລ່ ທີ່ວ່າເພິ່ນພາໄປກິນເຂົ້າເນາະ, ດອກໄມ້ນີ້ ໂອ້ໂຫ ສວຍແຮງເລີຍເນາະ, ສວຍແບບມັນບໍ່ມີຄຳຊິອະທິບາຍ ບັນຍາຍບໍ່ຖືກເນາະ, ບັນຍາຍເປັນຄຳເວົ້າບໍ່ຖືກ. ໂດຍ ແລ້ວກໍມັນວ່າມັນມີດອກໄມ້ຫຼາຍເນາະ. ແມ່ນ. ຫຼາຍຫຼາກສີ. ບັດນີ້ອາກາດເປັນຈັ່ງໃດ? ອາກາດ ເຮົາຄິດວ່າມັນໜາວ ມັນອາກາດເປັນຈັ່ງໃດ? ອາກາດພໍດີຢູ່ເນາະ, ບອກເລີຍວ່າຂ້າພະເຈົ້າເນາະ ແບບວ່າເຄີຍຊວນໝູ່ຫຍັງແຫຼະ ທີ່ວ່າຢາກທ່ຽວຫຍັງ, ຫຼາຍຄົນກໍຈະຄິດວ່າຢ້ານມັນໜາວ ແລ້ວກໍບໍ່ຢາກມາ. ສະນັ້ນແລ້ວຈະບອກເລີຍວ່າ ຖ້າມີທຣິບທ່ຽວຊຽງໃໝ່ເນາະ ກາລັນຕີເລີຍວ່າບໍ່ມີໜາວເນາະ, ແມ່ນອາກາດຢູ່ສະບາຍ ແບບເວົ້າງ່າຍວ່າບໍ່ຮ້ອນ ແລ້ວກໍບໍ່ໜາວເນາະ, ແບບວ່າຢູ່ແບບສະບາຍໆ. ເປັນຊ່ວງລະດູແລ້ງເນາະ, ອາກາດພໍດີເລີຍ. ໂດຍ. ເຈົ້າເນາະ, ສຳລັບຜູ້ໃດມາທຣິບນີ້ ໂອກາດໜ້າ ເພາະວ່າບໍລິສັດເຮົາມາທ່ຽວຕະຫຼອດເນາະ. ໂດຍ. ທຣິບນີ້ບໍ່ທັນ ຍັງມີທຣິບອີກຕໍ່ໄປແມ່ນບໍ່ອາຈານ? ແມ່ນ. ເອົາ ຝາກເລີຍ ມີທຣິບຫຍັງແດ່ເຮົາຊິທ່ຽວ? ເຈົ້າເນາະ, ສຳລັບເນາະ ສຳລັບທ່ານໃດທີ່ວ່າຢາກທ່ຽວກັບພາສໂກລາວເນາະ ແບບວ່າກິນຫຼູຢູ່ສະບາຍ ສະໄຕພາສໂກລາວ ກໍຄືເຮົາຈະມີທຣິບຕໍ່ໄປກໍຄືເດືອນທີ 5 ເນາະ, ເດືອນ 5 ຈະເປັນທຣິບທ່ຽວລ່ອງເຮືອແມ່ນ້ຳເຈົ້າພະຍາ ແລ້ວກະບວກອັນກິນປູດູຍ່ຽວຈັນທະບູລີເນາະ, ເຊິ່ງວ່າທຣິບນີ້ນະ ຖ້າໃຜມາຈັບຈອງແມ່ນຖືວ່າຄຸ້ມສຸດໆເລີຍເນາະເຈົ້າເນາະ, ຄຸ້ມສຸດໆເລີຍ. ກະຖ້າໃຜຢາກທ່ຽວເນາະ ຢາກທ່ຽວແບບກິນຫຼູຢູ່ສະບາຍ ສະໄຕພາສໂກລາວ ກະຕິດຕໍ່ຫາຂ້າພະເຈົ້າໄດ້ເລີຍເນາະ, ບໍ່ວ່າຈະເປັນທາງໂທລະສັບ ຫຼືວ່າເຟສບຸກສ່ວນຕົວເນາະ, ຍິນດີໃຫ້ບໍລິການເນາະ, ແບບວ່າຊື້ປຸ໋ຍໄປໃຊ້ໄປຫຍັງ ກະໄດ້ທ່ຽວແບບສະບາຍໆເລີຍເຈົ້າ. ໂອເຄ ຂອບໃຈຫຼາຍອາຈານ ຂອບໃຈຫຼາຍ.